ກາບທັກທາຍສະບາຍດີເດີ ເອັຟຊີ ເບິດທຸກຜູ້ທຸກຄົນເນາະ. ຝົນກໍຄ່ອຍໆລົງມາຢູ່ຕະຫຼອດ ພໍ່ແມ່ພີ່ນ້ອງ. ເປັນນາງຊິໄປຫາອັນສາວລີ ຄືວ່າເຫັນຂ່າວເພິ່ນເນາະ ສະນາງກໍເຫັນໃນຄລິບ ພໍ່ແມ່ພີ່ນ້ອງ ເຫັນເພິ່ນໄດ້ນ້ຳຊອກນ້ຳສ້າງເນາະ ກໍຄືຊິຜູ້ໃຫຍ່ທາງເບົາອຸລິບໍ ຫຼືທາງໃດເນາະ ສະນາງກໍເຫັນເພິ່ນມາທາງສ້າງໃຫ້ ສະນາງກໍ ໂອ້ ກັບໄປຍິນດີດີໃຈນຳນ້ອງນຳນົງເພິ່ນ ພໍ່ແມ່ພີ່ນ້ອງ ເພາະວ່າເພິ່ນ ຕອນນັ້ນເພິ່ນກໍຂໍນ້ຳສ້າງນຳສະນາງເນາະ ກໍບໍ່ໄດ້ຢາກໄດ້ຫຍັງ ເພິ່ນຢາກໄດ້ນ້ຳສ້າງຕອນນັ້ນກໍໄດ້ ແຕ່ມັນທາງສະນາງກໍມັນບໍ່ມີທາງແບບຜູ້ໃຫຍ່ໃຈດີທາງໃດຊ່ອຍເນາະ ກະສະນາງກະເຫັນນ້ອງເພິ່ນໄດ້ແບບວ່າ ມີຜູ້ໃຫຍ່ເພິ່ນທາງສ້າງໃຫ້ນ້ອງເພິ່ນ ສະນາງກະດີອົກດີໃຈ ດີມົກດີໃຈນຳເພິ່ນ ພໍ່ແມ່ພີ່ນ້ອງ. ນາງກະ ໂອ້ ກະດີໃຈແລ້ວ ເພິ່ນມີນ້ຳຊອກນ້ຳສ້າງ ມີນ້ຳໃຊ້ເນາະ. ກະສະນາງກະຊິໄປຖາມໄປໄຖ່ເບິ່ງນ້ອງເພິ່ນວ່າເພິ່ນຢູ່ເຮືອນບໍ່ ຫຼືໄປທາງໃດປະ. ແລ້ວກໍໄດ້ໄປເບິ່ງໄປຊົມນຳກັນເລີຍ ພໍ່ແມ່ພີ່ນ້ອງ ໄປຖາມຈາກປາກຂອງນ້ອງເພິ່ນ ຄວາມຮູ້ສຶກຂອງເພິ່ນເປັນຈັ່ງໃດເນາະ ດີໃຈບໍ່ ຫຼືໃດ. ເອີ້ນຫຍັງ? ປ້າ ຝົນກໍຕົກຄ່ອຍໆ ຫາກໍເຫັນຕາເວັນອອກມາໜ້ອຍໜຶ່ງ. ປ້າໂທ້ ຄືເປື້ອນແຮງແທ້. ປ້າ ທາງ ໃຜມາຊັກເຄື່ອງນີ້? ອ່ະ ເຮັດຫຍັງອັນນີ້? ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂດຍ ລົກຫຍ້ານີ້ແຫຼະ. ເຖິງບໍ່ໂອຍ ບໍ່ໄດ້ຢູ່ເຮືອນເຖາະບໍ? ໄປທາງໃດ? ຄືເຫັນບ່າວລາວມາຈ້ະ ມາຫາຄົນບໍ່ຢູ່ເຮືອນ. ໂອ້ ເອົ້າ ມາຊັກເຄື່ອງພີ້ບໍ? ຊັກເຄື່ອງພີ້ແລ້ວ ນ້ຳຍັງບໍ່ໃສ ບໍ? ເອີ ໄດ້ແລ້ວເນາະບາດນີ້ຫະ ໄດ້ແລ້ວ. ໂອ້ຍ ດີໃຈນຳ. ໂດຍ ເຫັນຄລິບ ເອົ້າ ວ່າເພິ່ນໄດ້ນ້ຳສ້າງແລ້ວເນາະ ວ່າບາດນີ້ຫະ. ມັນຍັງບໍ່ໃສ ຄັນບໍ່ຫຼາຍມື້ພຸ້ນແຫຼະ. ໃຜອັນນັ້ນໃຫ້? ຜູ້ໃຫຍ່ທາງເກົາຫຼີ ທາງບ່າວໂອ. ເອີ ຜູ້ໃຫຍ່ທາງບ່າວໂອເນາະ. ບ່າວໂອ ດີໃຈແລ້ວປ້າກໍໄດ້ ໂອ້ຍ ໄດ້ນ້ຳສ້າງ. ດີໃຈເລີຍ ເຮົາຜູ້ເຈົ້າຂອງນັ້ນກໍຍັງດີໃຈແຮງເດ້. ເພາະ ດີໃຈແຮງເລີຍ. ບໍ່ແມ່ນ ຊັ້ນແຫຼະ ດີໃຈນະ ຜູ້ບໍ່ແມ່ນ ຍາກເນາະ ຍ່າງຄ່ຳມາ ແລ້ວມາແຕ່ຫາດຳໄຮ່ດຳນາ ແລ້ວໄປຫິວ ບໍ່ມີນ້ຳອາບນັ້ນແລ້ວ. ອັນນີ້ໄດ້ແລ້ວກໍດີໃຈເລີຍ. ຢູ່ເຫັນຕອນນັ້ນແລ້ວ ພໍ່ແມ່ພີ່ນ້ອງເຫັນເພິ່ນນັ້ນວ່າ ຢູ່ຄ້ຳຂ້າງຢູ່ ເອົາວ່າຢາກນີ້ ເປັນຫຍັງວ່າຢາກໄດ້ນ້ຳສ້າງ ສະນາງກໍບໍ່ຈັກແນວຊິເຮັດ. ໂອ້ຍ ຈັກຊິເຮັດແນວໃດແຫຼະ ມັນບັດບໍ່ມີຜູ້ໃຫຍ່ຊ່ອຍມາຊະ ທາງຊາວນາງກໍດີໃຈນຳ ມີຜູ້ໃຫຍ່ຊ່ອຍ ທາງບ່າວໂອກໍໄດ້ ໄດ້ນ້ຳຊອກນ້ຳສ້າງຮຽບຮ້ອຍບາດນີ້. ມັນນະຍັງບໍ່ໃສດອກ ຄັນບໍ່ຫຼາຍມື້ພຸ້ນເນາະ. ມັນຫຼາຍມື້ພຸ້ນແຫຼະ. ຊິໃສປະມານສອງສາມມື້ພຸ້ນແຫຼະ. ເອີ ເຮົາຍວກຖິ້ມ ຍວກຖິ້ມ ແບບຍວກດຸໆ ເອົາ ບໍ່ໄດ້ໃຫ້ມັນອັນນັ້ນ. ອັນເພິ່ນເວົ້າວ່າ ຊິນ້ຳໃສຢູ່ດອກ ວ່າສ້າງເຈົ້ານະ ໃສ່ນ້ຳຫຼາຍ. ບໍ່ ເບິດ 13 ພູຍ 15 ພູຍແມ່ນແຫຼະ 15 ພູຍ ພູຍທີ 15 ນັ້ນບໍ່ເບິດ. ສອງພູຍມາຕາມຫຼັງນະ ເພາະວ່າເພິ່ນວ່າປົກກະຕິນີ້ມີແຕ່ເບິດຫົກເຈັດພູຍນີ້ເພິ່ນວ່າ. ເອີ ນ້ຳຫຼາຍແບບນັ້ນແຫຼະ ເຮືອນປ້າກັນ ເອີ ບໍ່ ເບິດ 17 18 ພຸ້ນໃດ໋. ເຫັນບໍ່ ມັນຈັ່ງບໍ່ໃສເລີຍ. ນັ້ນແຫຼະ ຄັນໃສ່ນ້ຳຫຼາຍແລ້ວແບບບໍ່ໃສໃດ໋. ນີ້ ເຮືອນຊາວເທືອງນີ້ກໍໃສນີ້ ເຮືອນປ້າປັນກໍໃສເລີຍໄດ໋ ນ້ຳລາວກໍໄດ້. ບໍ່ໄດ້ຂຸ່ນ ເຮືອນປ້າປັນນີ້ກໍຖັງແລ້ວໃສເລີຍ. ແຕ່ເຮົາວ່າມັນບໍ່ໄດ້ ແຕ່ ແມ່ນແລ້ວນະ ແມ່ນຄວາມມຶງ. ແມ່ນຫຍັງຫັ້ນນະ? ແມ່ນຫຍັງຫັ້ນນີ້? ເຫັດບົວ. ເອົາໄດ້ໄມ້ໃສ? ຈັກອ້າຍໄປຫາ. ໂດຍ ສະບາຍດີເດີ. ໂດຍ ໂດຍ ເອົາຈົນແຫ້ງ. ເພິ່ນຫາມາມື້ຄືນນີ້ນະ. ເອີ ເອີ ໄດ້ເຫັດປວກເນາະ. ນີ້ແຫຼະ ແມ່ນາງກໍໄດ້ຢູ່ມື້ນີ້ຫັ້ນ ໄດ້ໜ້ອຍໜຶ່ງ ເຫັດປວກນ້ອຍແບບນີ້ແຫຼະ ກໍໄດ້ຊ່ຳນີ້ແຫຼະ ລື່ນນີ້ຈັກໜ້ອຍ. ເຫັດປວກນ້ຳແກງ ເຫັດປວກນ້ອຍນີ້ເນາະ. ແມ່ນ ແມ່ນາງໄດ້ເຊົ້ານີ້ ລືນນີ້ແຫຼະ ເພາະວ່າສາມຄົນ. ເອີ ແຊບແລ້ວຫະ ໜໍ່ໄມ້ກັບໜໍ່ໄມ້ໄຫຼຊ້ຳຢ່າງດີ ແກງໃສ່ໜໍ່ໄມ້ຫະ ພໍດີ ພໍດີກິນອຳຫຼອມໂລດ. ໂອ້ ນາງກໍໄດ້ ເຈົ້າແມ່ນາງເອີຍ ມື້ເຊົ້ານີ້ ຫຼາຍ ຫຼາຍເຕີບແລ້ວ ເພາະວ່າສາມຄົນເຫັນນຳກັນ ແລ້ວກໍປັນກັນເດ້ຊະ ປັນກັນໄປຫາເຫັດເຊົ້ານີ້ ກໍໄດ້ເຫັດລະໂງກ ເຫັດດິນ ເຫັດຫຍັງປະສົມກັນ ໄປແລ້ວກໍເອີ້ນກັນຢູ່ຈັກຕາຍ ນະ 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 ນະ. ເອີ ໂອ້ຍ ເພິ່ນໄປອັນ ກັ່ນເຫັດຄືນນີ້ ມາແລ້ວ ມາແລ້ວໄປອີກມື້ເຊົ້ານີ້ ມາໄປອີກເຊົ້ານີ້. ອ້າວ ບໍ່ໄດ້ຢູ່ເຮືອນບໍ່ດຽວນີ້ຫະ? ບໍ່ ໄປມື້ເຊົ້ານີ້. ອ້າວ ໄປຫາເຫັດ ຈັກດິ ຈັກໄປທາງໃດບໍ່ຮູ້ ຈັກ ນ້ອງນອນບໍ່ທັນ. ອັນນີ້ເພິ່ນປະແມ່ນໃສຊະ? ຢູ່ໃນ ເຂົ້າໄດ້ບໍ່ຊະ? ບໍ່ ແມ່ເພິ່ນບອກໃຫ້ເຂົ້າໄປເອົາເດ້ ຢ້ານມັນເນົ່າ. ເອີ ສົງໄສເພິ່ນເຫັນໃນຄລິບບ່າວລາວມື້ເຊົ້ານີ້. ອັນນີ້ບໍ່ຮູ້ເດ້ວ່າໄດ້ເຫັດ. ຜູ້ນ້ອງຈະບໍ່ຮູ້ວ່າອ້າຍໄດ້ເຫັດ ບໍ່ຮູ້ຈັກວ່າໃຜໄດ້ເຫັດບໍ່ໄດ້ເຫັດເລີຍ. ພາກັນປີນເຂົ້າໄປເອົາບໍ່ບາດນີ້? ເພິ່ນໃສ່ກະແຈໄວ້ບໍ່? ຈັກເດືອນແລ້ວບາດນີ້ຫັ້ນ ທ້ອງນີ້? ຊິຮອດ 2 ເດືອນ. ເອີ 2 ເດືອນປາຍ ວັນທີ 24 ໄປ 3 ເດືອນ. ເອົາໄປເມືອຫາແກງລູກ. ແກງ ກິນເຂົ້າ ເອີ ໄວ້ແກງກິນແລງ. ເອີ ເອົາແກງກິນແລງ. ແຊບໄດ໋ ໜໍ່ໄມ້ໄຫຼຫະ. ແຊ່ນ້ຳລ້າງໃຫ້ມັນອັນນັ້ນ ມັນຈັ່ງຈະອັນນັ້ນ. ກໍກະດຽວວ່າສູບເບິດຈັ່ງ ບໍ່ ອັນນີ້ມັນຂີ້ຕົມຂຶ້ນຕາມໜ້າ ເອົາມາໄລ່ຊະ ໄລ່ນຳໝູ່. ເອີ ມັນອັນນັ້ນຄັກໄດ໋ນີ້ເນາະ ນ້ຳສາວເທືອງມັນໃສຄັກໄດ໋. ເຮືອນຊາວນາງກໍຍັງບໍ່ໄດ້ໃສແບບນີ້ ໄປເບິ່ງໂລດລີປາໃດຫະ. ຂຸ່ນ ຂີ້ດິນໃນກົ້ນ ຂຸ່ນ ກູຖັງໃນໂກມນະ ຂຸ່ນໆໄດ໋ ຂຸ່ນໆ ນີ້ໆ ຂຸ່ນໆແບບນີ້ແຫຼະນີ້ ຂຸ່ນແບບນີ້ແຫຼະ ກະໄດປະໄວ້ມັນນອນພຸ້ນແຫຼະ ຈັ່ງໃສ່ໄດ້ ຄັນມັນບໍ່ນອນໃສ່ບໍ່ໄດ້. ຍັງເວົ້າຢູ່ຊາຍເຮືອນນີ້ ເຮືອນປ້າປັນນີ້ ເຮືອນປ້າປັນກໍງາມນ້ຳຫະ. ບໍ່ ເຮົາຢ້ານມັນເປັນນ້ຳຊາຍ. ເຮືອນຊາວເທືອງນີ້ກໍງາມນີ້ ລົງໄປແບບນີ້ເນາະ ພັດໄປຮອດຂອງເຮົາພັດຂຸ່ນ. ເບິ່ງແຫຼະ ເຮືອນປ້າປັນຫັ້ນມັນໃສຕັ້ງແຕ່ລາວອັນນັ້ນແບບນີ້ແຫຼະນີ້. ບັດເຮືອນອັນເຂົານ້ອງກະແຕແຕ່ກີ້ ເຮືອນເກົ່ານັ້ນກໍງາມແບບຊີ້. ບັດເຮືອນອັນຕາລຳເພີນບັດຂຸ່ນ ບັດເຮືອນປ້ານາງກໍຂຸ່ນ. ບາດເປັນຫຍັງ ມັນເປັນນ້ຳດິນເນາະ. ມັນເປັນນ້ຳດິນເຂົາວ່າ ໃສ່ນ້ຳແຕກຕ່າງກັນເດີ ນ້ຳຫາກຄືກັນແຕ່ບໍ່ຄື. ລະຫັ້ນນະມີແຕ່ບໍ່ດຽວນັ້ນແຫຼະມັນໃສຫະ ຂອງປ້ານາງກັບອັນນັ້ນຫາກຂຸ່ນອີເລ່ອີເລ່ຊີ້. ສ້າງເກົ່າອັນຕາລຳເພີນແຮງເຕັບບ່ອນນ້ອງສາວຊື້ຫະ ແຮງຂຸ່ນແຮງລີດຽວນີ້ຫະ. ບໍ່ໄດ້ໄປດຳໄຮ່ດຳນາບໍ່ຊະ? ບໍ່ໄດ້ໄປດຳໄຮ່ດຳນາບໍ່? ເອົ້າ ວ່າຊິໄປແລ້ວ ຝົນຕົກໂລດ ຕຽມເຄື່ອງຕຽມຫຍັງວ່າຊິໄປແລ້ວ ຍັດຂອມຫ່ວງບໍ່ໄດ້ ທອງແດງທາງໄປນັ້ນ ນາເພິ່ນນັ້ນ ບໍ່ທັນຊິໄປຮັບຈ້າງ. ພາກັນບໍ່ໄປ ບັດນີ້ຕົກກໍຕົກແທ້ເລີຍ ຈະບໍ່ໄດ້ຂະຫຍະຝົນນີ້ດະ. ຊັ້ນກໍໄປແລ້ວມື້ນີ້ນະ. ພໍດີໄດ້ຢູ່ຊັກເຄື່ອງແລ້ວ ບໍ່ມີເຄື່ອງນຸ່ງ. ວ້າ ຝົນແທ້ຝົນວ່າ ຈຸປ້າຫາໄປຫາເຫັດຫະ. ຕອນໄປຫາຂວມນ້ຳຫັ້ນພຽງກາງຂານີ້ ບັດຂາມານ້ຳພຽງຄໍ ໃຜກ້າມາບາດນີ້. ໄອ້ໄປທາງໃດເຮີ້ຍ ໄປທາງໃດວະ ພາກັນອຸກກະລຸກກຸກກົວໄປ ໄປທາງໃດໂລດ. ຖາມອັນເຈົ້າຂອງນາເຂົາຫັ້ນແຫຼະ ອັນລູກອັນພໍ່ເຖົ້າຊີນວນນັ້ນແຫຼະ. ອັນນີ້ເພິ່ນວ່າໄປໄຕ່ຂົວນັ້ນແຫຼະ ວ່າຄັນເຈົ້າຂຽວໄປ ຄັນມັນຍັງບໍ່ຖ້ວມລະໄປໄດ້ ຄັນມັນຖ້ວມລະໄປບໍ່ໄດ້ເດີ ລະບອກ. ໄປແລ້ວຍັງໜ້ອຍໜຶ່ງ ເຟືອະ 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 ຂຽວມາໄວໆ ໄວໆ ວ່າ ປັບແລ້ວມາຮອດເຄິ່ງໜຶ່ງ ໂອ້ຍ ລືມຖ່າຍຄລິບໃຫ້ເພິ່ນເບິ່ງວ່າ ເພາະນ້ຳມັນຫຼາຍ. ອັນນີ້ຝົນຕົກຕັ້ງແຕ່ຄືນນີ້ເນາະ. ຕອນຝົນແຮງໆ ອີ່ຫຼີປ້າຫາກັບສ່ຽວຫາ ມາຮ້ອງກັນໃນນາ ອັນກັບອໍໂຕ້ນີ້ຫະ ໂອກເອກ ໂອກເອກ ຜູ້ໜຶ່ງຫາຜູ້ໜຶ່ງ ຜູ້ໜຶ່ງຫາຜູ້ໜຶ່ງ ຈົນຢາກຕາຍເຊົ້ານີ້. ຝົນຕົກແລ້ວມັນເອີ້ນບໍ່ໄດ້ຍິນເນາະ ມັນໄດ້ຍິນແຕ່ສຽງຝົນ. ແລ້ວບໍ່ໄດ້ຂາດມິດເລີຍ ຫາກະຂາດ ເນາະ ຟ້າຫຼືແບບຟ້າບໍ່ແຕກເນາະ ມັນບໍ່ແຕກໄດ໋ ຝົນລິນແບບນີ້ ມັນບໍ່ແຕກໄດ໋. ຫາກະຂາດມິດຫວ່າງ 12 ໂມງນີ້ 11 ໂມງບໍ 11 ໃຊ່ 12 ໂມງນີ້ ຂາດມິດແລ້ວເນາະ. ມາອີກແລ້ວເດນີ້ ປ້າຫາກະກິນເຂົ້າເຊົ້າດຽວນີ້. ອ້າວ ເອີ້ນໃສ່ໃຫ້ປິດເພງຫວາ ຊິຖາງອັນນີ້ແຫຼະ. ໂອ້ ດຸແທ້ ປີໜ້າກໍວ່າຊິອັນ ບໍ່ ເວົ້ານຳເພື່ອນແລ້ວ ເວົ້ານຳຕາມຽງແລ້ວ ແລ້ວ ສະບາຍດີ. ໂດຍ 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 ປູກໝາກອຶ ປູກໝາກອຶກໍໄດ້ກິນແລ້ວ ໝາກອຶໝາກແຕງຈັດໃສ່ໂລດ. ໂດຍ. ດຸ ດຸແທ້ເນາະ. ນອນພັກຜ່ອນລະທາງຕໍ່ ພໍ່ແມ່ພີ່ນ້ອງ. ເອົາແລ້ວ ເອື້ອຍລີນັ່ງຊັກເຄື່ອງກໍຍິ້ມບາດນີ້ ຍິ້ມແລ້ວດີໃຈໄດ້ສ້າງນີ້ແລ້ວເນາະປ້າ. ດີໃຈນຳ ປ້າກໍໄດ້ມາເຫັນແລ້ວ ໂອ້ຍ ດີໃຈນຳເດ້ວ່າ ຂໍພາວະນາໃຫ້ໄດ້ ຈັ່ງກໍບໍ່ຖ່າຍ ຫັກເຮັດໄດ້ ມັນກໍເນາະ ກໍເບິດພື້ນ ຈັ່ງກໍບໍ່ວ່າແລ້ວ ໂອ້ຍ ຖືກເລກນີ້ກວ່າ ຊິວ່າຊິໄດ້ຖັງໃຫ້ນີ້ ຢາກຖືກເລກ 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 ບໍ່ຊື້ເລກນະ ບໍ່ຊື້ແລ້ວ ຢາກໃຫ້ມັນຖືກ ຢອດຊື້ຢູ່ເທື່ອໜຶ່ງ ມັນຊິຖືກຈັກເທື່ອເນາະ ເຂົາບໍ່ຊື້ເລີຍໆ ອັນນີ້ຈ້ະ ຖືກເລກເດ້ ຖືກເລກ ແລ້ວຊື້ຈັກເທື່ອ ບໍ່ຊື້ຈັກເທື່ອ. ກິນເຂົ້າກິນນ້ຳກັນຍັງແທ້ມື້ນີ້? ເມື່ອເອົາໜໍ່ໄມ້ໄດ້ສາມຍອດ ມັນຂຶ້ນສູງເບິດແຫຼະ ວ່າຊິເອົາມາເຜົາ ພັດຄືຈະຊິນານໄດ້ກິນ ບໍ່ຢາກເຂົ້າແຫ້ງແກງ ກະເບືອກໍບໍ່ໄດ້ເລີຍນະ ຕຳຍັງເປັນເຂົ້າສານ ຢູ່ຢາກເຂົ້າແຫ້ງ. ໂດ ໂດ ມາແມ່ລູກ ຢ່າໄປເຮັດມັນ ໂອ້ຍ ເປື້ອນເລີຍເດ້ນຳ ເບິ່ງ ບັດນີ້ແຫຼະເຮົາຊິອາບນ້ຳ ເຈົ້າເດີ ເບິ່ງ ເບິ່ງ. ຕົວນ້ອຍນະຕາຍເນາະ ດື້ຂະໜາດໝາເພິ່ນນີ້ ແລ່ນໄປຕຶງລຶງ ຕຶງລຶງ ຕຶງລິງ. ຫາກບໍ່ເຫັນ ສົງໄສບໍ່ເຫັນ. ອັນນີ້ແຫຼະ ມັນນ້ຳຢູ່ພຸ້ນ ມັນຍັງບໍ່ໃສ່ ແລ້ວກໍເລີຍອັນນັ້ນເນາະ. ຊັກຜ້າ ນາງເຄື່ອງຜ້າ. ຊັກຜ້າ ນ້ອງແຕໄດ້ສັ່ງກິນເຂົ້າກັບຫຍັງມື້ນີ້ຫະ? ກິນແມ່ນມະເຂືອໃສ່ປາດຸກ ຄັນຢູ່ໜອງຕົວເອງ. ໃຫຍ່ເລີຍ ໃຫຍ່ເລີຍ. ອ້າວ ໃຫຍ່ພໍກິນແຫຼະ. ໃຫຍ່ພໍກິນແຫຼະ. ຫັ້ນ ກໍດີກວ່າແລ້ວເດ້ຫະ. ພໍໄດ້ ຫຼາຍບໍ່ຢາກເລີຍ ພໍໄດ້ແກ້ ບັດ ປີ້ງ ປາເຮົາລ້ຽງເອງແລ້ວແຮງ ເຮົາແຮງກິນອັນນັ້ນ ກິນແບບສະບາຍໃຈ ເຮົາແບບມັນບໍ່ຄິດຫຼາຍເນາະ. ຄຳບ່ອນອື່ນເຮົາຊື້ມາ ຈັກເຂົາເອົາຫຍັງເກືອ ເຂົາວ່າຄິດເດ້ ອັນນີ້ເຮົາ ບາງຄົນກໍວ່າ ເອົາເຮັດຮ່າງໄກ່ນະຢູ່ເທິງວ່າ ໃຫ້ມັນຂີ້ລົງມາແລ້ວກິນຂີ້ໄກ່ວ່າ. ນັ້ນແຫຼະ ເຮົາຊື້ປາ. ບໍ່ ອັນນີ້ເຮົາກໍແບບເຮິງໆເນາະ. ເກືອຫົວອາຫານບໍ່? ຫົວອາຫານ ແລ້ວກໍປວກຫັ້ນນະ. ຫົວອາຫານກັບປວກ ແບບເຮິງໆ ເຮົາຄຶດຢາກເຮົາກະເນາະ. ກໍພໍໄດ້ແກ້ຫັ້ນນະ ຄືແມ່ນາງຍັງວ່າແມ່ນາງບໍ່ໄດ້ກິນ. ອາດຈະບໍ່ໄດ້ກິນປາບໍ່ ປາດຸກປາຄໍ່ບໍ່ໄດ້ກິນ. ເຮົາປາຄໍ່ບໍ່ກິນເຮົາ. ປາດຸກກໍບໍ່ໄດ້ກິນ ປາຄໍ່ກໍບໍ່ໄດ້ກິນ. ໂດມາ. ກໍດີແຫຼະ ໄດ້ມີແນວອັນນັ້ນແຫຼະ ມີແນວກິນ ພໍໄດ້ແກ້ເຮົາຫັ້ນແຫຼະ ແລງງ່າຍ. ມັນກໍໂຕນ້ອຍໂຕໃຫຍ່ແຫຼະ ເພາະວ່າຕອນຊື້ມາກໍມັນບໍ່ໄດ້ສ່ຳກັນເດ້. ແມ່ນແຫຼະ ໂຕນ້ອຍໂຕໃຫຍ່ໂຕສ່ຳນີ້. ແມ່ນ ປ້າ ເບິ່ງເລັບມືຫັ້ນ ຊິອອກໄປເບິດແລ້ວລະຫວາ ອັນນີ້ພຸ້ນ. ຄືເປັນອັນນັ້ນປະ? ບໍ່ຈັກ ອັນນີ້ກໍເຈັບເດ້ນີ້ ໄຂ້ອຶງລຶງນີ້ແຫຼະ ມັນຊິເປັນຫຍັງ? ດຳນາແຂງບໍ່? ບໍ່ໄດ້ດຳແລ້ວເບື້ອງນີ້ ເຄີຍດຳໃນລົກກ້າ ຫາກມັນຄືເປັນແນວນີ້ ປ້າກໍຍັງງົງຄືກັນນີ້. ເຈັບຫົວປະມື ເບື້ອງດຳນາ. ຮະ ພີ້ເບື້ອງດຳນາ ພີ້ ເຊົາແລ້ວເບື້ອງດຳນາຫະ ບັດມາເປັນເບື້ອງນີ້ບາດນີ້ຫະ. ປ້າວ່າມັນຊອດທາງໃນແດ່ນີ້ຫະເນາະ. ແລ້ວຕົວນີ້ຫະ ປະລົກກ້າກໍເຈັບ ມີແນວເປັນອີກນີ້. ຊິເປັນຜີຫຼືເປັນຫົວເດືອນ? ເຈັບບໍ່? ເຈັບແຫຼະ ກິນຢາແກ້ປວດໄດ້ນີ້. ກິນຢາອັນນັ້ນ ຢ່ອນມົບໆ ຊິຢາຫຍັງ? ຢາຕ້ານເຊື້ອຕ້ານຫຍັງຫັ້ນແຫຼະ. ປ້າລົກກ້າໄດ້ລີຍັງເປັນແບບນີ້ຫະ. ບໍ່ເນາະ ບາງທີເຂົາເປັນເບື້ອງດຳນາເນາະ. ດຳນາແຕ່ເກົ່າ. ກໍງົງຢູ່ ຫາກໍມາເປັນດຳນາປະເກີດນີ້ ໄປລົກກ້າໃຫ້ປະເກີດນີ້ ໄປລົກກ້າສອງມື້ນີ້ຫະ ແລ້ວກ້າ ທາງໃດນາປະເກີດນະ? ອ້າວ ຫຼັງໂຮງຮຽນເດ້ ໂຮງຮຽນມໍນີ້ ໄປລົກມື້ທຳອິດອັນເຈັບຢູ່ ຫາບໍ່ແຮງ. ຄິດວ່າມືຊອດບໍ່ ມື້ທຳອິດ? ບໍ່ ກໍຄິດວ່າ ວ່າເຮົາກຳແບບຊີ້ເດ້ ແລ້ວມັນອັນນັ້ນບໍ່ ປ້າວ່າຫັ້ນນະ. ປ້າໄປແລ້ວ ບັດວານນີ້ ມື້ທີສາມ ໄປແຮງເຈັບແຮງບາດນີ້ ໄຂ້ຂຶ້ນເລີຍ. ມືຈະຊອດນະແມ່ເນາະ. ຊອດເບິດມືນີ້ຫະ ນີ້ຍັງວ່າ ແມ່ຄືເປັນແນວນີ້ເນາະ. ຕົວນີ້ແຫຼະມັນເຈັບນີ້ ເຈັບນີ້ຫະ. ເລັບລາວນັ້ນຄືເປັນແນວນີ້. ໂຢ ກໍຊິຄືກັນເນາະ. ບັດເບື້ອງບໍ່ດຳນີ້ ເພິ່ນວ່າແຮງເປັນແນວນີ້ບາດນີ້. ບັດເບື້ອງດຳເດ້ ຈະເຈັບຢູ່ບໍ່? ເບື້ອງດຳມັນເຈັບ ຫາກເຊົາແລ້ວ ເຊົາແລ້ວຫະ. ອີ່ຫຼ້າໄປໃສກໍມື້ນີ້? ມັນບໍ່ຊອດ ຢູ່ເຮືອນແຫຼະ. ກີ້ນີ້ພາເພິ່ນອອກໄປຈູງເອົາງົວ ມັນບໍ່ໄຫວ ທາງລົດໄປບໍ່ໄດ້. ເປື້ອນອີ່ຫຼີເດ້. ມັນເປື້ອນແຮງ ປ້າໄປບໍ່ໄດ້. ເອົາຂີ່ໄປເຮົາ. ວານນີ້ໄປຊື້ນ້ຳ ແລ້ວກໍຮ້ອງເອີ້ນໃສ່ປ້າປັນ ປ້າປັນເອີຍ ຫຍັບອອກເດີ ວ່າລົດຂ້ອຍໜັກ ວ່າຂ້ອຍຊື້ນ້ຳ ຂ້ອຍເອົາໄປບໍ່ໄດ້ ວ່າລາວກໍລີ້ໄປໄກໆໜຶ່ງວານນີ້ ຢ້ານມັນຈະເລືອດໃສ່ເດ້ຊະ. ເສື້ອແປດ ມັນລົ້ມໃສ່ກັນ. ອ້າວ. ມັນປານແຮງກະເຕັກແລ້ວເຈົ້າ ມັນທາງຍາກແຮງ ກໍເລີຍເອົາງົວມາກ່ອນ ວ່າບໍ່ໄຫວ. ເອົາມາພີ້ລະບໍ່ງົວນະ? ເອົາມາແລ້ວ ມາແຕ່ຫາເຫັດແລ້ວກໍແລ່ນອອກໄປເອົາງົວເລີຍ. ມັນຝົນຕົກເດ້ຊ່ວງນັ້ນກໍໄດ້ ຄັນກະເທີນປຽກແລ້ວ ປ້າວ່າ ເອີຍ ຢ່າວ່າໄປເອົາມາໃຫ້ມັນແລ້ວຊະວ່າ. ເບິດແລ້ວບໍ່ຝົນບາດນີ້ນະ? ບໍ່ເບິດໃດ໋. ອ້າວ ຍັງຢູ່ ຍັງຢູ່. ເຮົາບໍ່ໄດ້ເບິ່ງຮອດ ເຮົາບໍ່ໄດ້ເບິ່ງຮອດໂທລະສັບ. ຍັງຢູ່ ຍັງ ບໍ່ໄດ້ຈັບຮອດໂທລະສັບ ກໍເລີຍບໍ່ໄດ້ເຫັນກົມອຸຕຸ ອຸຕິເຂົາລົງ ກຳຈັດເຫັນຢູ່. ຍັງຢູ່ຝົນນີ້. ເພາະວ່າເຮົາຕິດຕາມເພຈ ວັນທີເທົ່າໃດ? ວັນທີ 12 ໜຶ່ງມື້ນີ້ຫະ. ເອີ 12 ຮອດ 17 ພຸ້ນຄືວ່າ ຝົນຫະ. ເມື່ອຍເດ້ຍັງວ່າ. 17 ບໍ່? ໄປເຊົ່າບໍ່ຫຼິ້ນກະດອກເຣຍຍັງວ່າ. ບໍ່ໄຫວແລ້ວ ອັນນີ້ກະເນາະ ບໍ່ແລ້ວນາແລ້ວ. ຄົນເຮົາເນາະ ແບບມັນແດດແຮງ ໂອ້ຍ ຝົນຄື ບໍ່ຕົກນີ້ ແບບຕົກກາງຄືນຊະເນາະ ກາງເວັນໃຫ້ມັນເຫັນແດດຊະຫັ້ນນະ. ບໍ່ເຫັນຮອດແດດນະ ເຮົາໄປເຮົາມາ ມັນເປັນແບບໃດ? ຕົກກາງຄືນ. ເອົາແລ້ວ ເອີ ມາຖາງວານນີ້ບໍ່ຊ່າງຫະ? ຖາງວານນີ້ປະ. ເຮົາເຫັນແຕ່ໄອ້ເຊແກ່ນ້ຳໄວ້ ຊື້ນຳໃຜນ້ຳຫະ? ມາເອົາຢູ່ເຮືອນຍ່າ. ເອີ ເອົາຢູ່ເຮືອນຍ່າ ບໍ່ໄດ້ກັບຊິເອົາຊ່າງອັນໄອ້ໝານກະເພິ່ນນອນນາເດ້. ເອີ ເພິ່ນນອນນາບໍ່? ຕະກີ້ວ່າຊິເອົານຳເພິ່ນ ແລ້ວທາງມັນຍາກຫັ້ນນະ. ເຮືອນຍ່າເພິ່ນຢູ່ຊົນບ້ານພຸ້ນ ມັນທາງກະຍາກ ອີລືດປືດປາດ ຝົນກະຝົນລິນຢູ່ບ້ານນີ້. ເອີ ກໍເລີຍມັນຈຳເປັນຫັ້ນແຫຼະ. ກໍເລີຍມາເອົາພຸ້ນ. ເພາະວ່າໄອ້ໝານຢູ່ກໍວ່າຊິເອົານຳໄອ້ໝານຫັ້ນແຫຼະ ມັນໃກ້ເຮືອນເຮົາແດ່ຫັ້ນນະ. ແລ້ວກໍເລັ່ງນຳນ້ຳ. ເອີ ລະມາຖາງວານນີ້ເນາະ. ຖາງວານນີ້ແຫຼະ ມັນຍັງຂຸ້ນຍັງແດງຢູ່ແຫຼະ. ມາຊັກເຮືອນສາວເທືອງກ່ອນ. ພະຍາຍາມຍວກຖິ້ມນຳແຫຼະລະເອີຍ. ເຮົາຕ້ອງພະຍາຍາມຍວກດຸໄດ໋ ຄັນເຮົາບໍ່ຍວກດຸ ມັນກໍບໍ່ຢາກໃສ່. ເຮົາມີຂອງເຮົາເອງແລ້ວ ເຮົາກໍພະຍາຍາມເອົາ ຍວກເອົາ ຍວກເອົາ. ຊິໃສ່ລະວ່າສອງສາມມື້. ເອີ ພຸ້ນແຫຼະ ຢູ່ຈັກແຫຼະ ຄັນສ້າງເຮືອນປ້າເປັນເດືອນຍັງບໍ່ໃສ່ໄດ໋ ເນາະ. ມັນກໍຂຶ້ນຢູ່ກັບດິນຄື ກັນ. ເປັນເດືອນພຸ້ນໄດ໋ຂອງປ້າ. ໃສ່ກໍຊິໄດ້ຍວກໄວ້ຫັ້ນແຫຼະ. ຍວກ ໂອ້ຍ ຕື່ນເດ້ ແຕ່ເອີຍ ແມ່ຕື່ນເດ້. ປ້າກໍໄດ້ຍວກ ຍວກ ຍວກ ຍວກອອກຖິ້ມໄດ້ຫັ້ນ ທາງສາບເຮືອນທາງຫຍັງ ຍັງເປັນເດືອນພຸ້ນ. ເອີ ເປັນບາງບໍ່ໄດ໋ ປ້າຄິດວ່າ. ແມ່ນ ແຕ່ເຮືອນນ້ອງກະແຕແຫຼະ ໃສ່ແຕ່ມື້ນັ້ນເລີຍເນາະ ທັງແລ້ວໃສ່ເລີຍໄດ໋. ສ້າງມາເທື່ອງເພິ່ນໃສ່ໄວເດ້. ເຈົ້າດຽວໜຶ່ງ ເຈົ້າດຽວໄດ໋ຫະ. ແມ່ນວ່າລາວກໍແມ່ນວ່າຄົນແບບຄືຊ່ວງເຮັດບຸນນຳແມ່ນະ ເດັກນ້ອຍເຂົາຖິ້ມກ້ອນຫີນລົງຕົ້ມເຕັມຕົ້ມເຕັມ ບອກກໍບໍ່ວ່າງ. ເອີ ແມ່ກໍ ໂອ້ຍ ລາວເອົາໄດປ້ອນລົງນັ້ນນະ ສະບາຍ. ນ້ຳຫຼາຍເນາະແມ່ນາງເນາະ. ນ້ຳຫຼາຍ ນ້ຳມັນປັດໃສ ອັນນີ້ເຮືອນແມ່ນາງປັດມັນຂຸ້ນ. ນ້ຳຢູ່ໃນຫຼັງນັ້ນຂຸ້ນ ເຮົາໄປສູບອາບ ເຄື່ອງຄົນກະຊາມນີ້ເປັນຂີ້ຕົມຂຶ້ນມາ. ຂຸ້ນນີ້ເຮືອນແມ່ນາງຍັງຂຸ້ນ ດຽວນີ້ໄປເບິ່ງໃນກະຖັງຫະ ກໍມີແຕ່ໄດປະມ້ຽນໃຫ້ມັນນອນນັ້ນແຫຼະ ແລ້ວຈັ່ງໃຊ້. ແຕ່ລະມັນກໍບໍ່ໄດ້. ດຳນານີ້ນະ. ເສື້ອບໍ່ດຳ ເສື້ອດຳນາເດ້ວ່າ ບໍ່ແມ່ນວ່າເສື້ອຄົນນຸ່ງດຳນາ ເສື້ອດຳນາວ່າຕິ. ເອີ ມາຖາມສາວລີ ພໍ່ແມ່ພີ່ນ້ອງ ມາດີໃຈນຳນ້ອງນຳນ້ອງ ເພິ່ນເຫັນ ສາວນາງເຫັນຄລິບ ເພິ່ນມີນ້ຳຊອກນ້ຳສາງ ແລ້ວກໍ ໂອ້ ມີແຮງແລ້ວບາດນີ້ເນາະ ກໍຖືວ່າມີແຮງແຫຼະ. ດີໃຈ ໃນໃຈກໍຄືວ່າຢາກໄດ້ນ້ຳສ້າງເນາະ. ໂອ້ ນ້ຳສ້າງແຫຼະ ຫຼັກໆ ນ້ຳສ້າງ ແມ່ນມັນເຮົາ ຄັນບໍ່ມີສ້າງເຮົາ ນ້ຳເຮົາກໍໃຊ້ຊີວິດປະຈຳວັນ. ແມ່ນ ຍາກ ໄປໃຊ້ນຳໝູ່ກໍແມ່ນຢູ່ເນາະ. ເພິ່ນກໍບໍ່ໄດ້ວ່າຫຍັງດອກ. ເອີ ເກງໃຈໝູ່ແດ່. ວ່າເພິ່ນຮ້າຍ ປະຖືກປະສົບ ມັນເພມັນພັງຊະເນາະ. ເອີ ມັນບໍ່ແນ່ນອນໄດ໋ເລື່ອງນີ້ຫັ້ນ. ກໍບໍ່ຕິດອກ ເຂົ້າໃຈຕົວນີ້ກໍໄດ້ ສາວນາງກໍໄດ້ ພໍ່ແມ່ພີ່ນ້ອງ. ດຽວວ່າຈະໄປດຳນາໄດ້ແມ່ມື້ນີ້. ບໍ່ໄປ ຍັງວ່າແມ່ເຈັບມື ຍັງວ່າມັນສູນກໍເຈັບ ດຽວນີ້ໄປຫາເອົາກົກນັ້ນກົກນີ້ມາທາຢູ່. ມັນເຈັບອອກຮ້ອນເດ້ຊະ ຄັນມັນບໍ່ເຊົາກໍຊິໄດ້ ບໍ່ແມ່ນຊິໄດ້ໄປຫາເປົາຫາຫຍັງພຸ້ນບໍ? ຢ້ານເປັນແນວໃໝ່ເນາະ. ເປັນຫົວເດືອນ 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 ຈັກຊິເອົາຫຍັງໃຊ້ຫຍັງວະ ເຂົາຢ້ານມັນເປັນຫົວເດືອນແຫຼະ ດຽວນີ້ເຂົາເວົ້າຫະ. ມັນອອກຮ້ອນບໍ່ປະ? ອອກຮ້ອນນັ້ນແຫຼະ ມັນຢ່ອນຍຸບຍຸບ ເອີ ຍຸບ ໄປເປົ່າໂລດ. ອອກຮ້ອນນະ ນີ້ແຫຼະ ມັນເປັນຫົວເດືອນ. ຈັ່ງວ່າມັນໄປໃສບໍ່ໄດ້ແຫຼະ ບັດນີ້ມັນເຈັບແຫຼະ ມັນສູນກໍບໍ່ໄດ້ ຊິໄວ້ແບບຊີ້ກໍດີ. ຍັງບໍ່ໄດ້ພັກຜ່ອນເລີຍ ພໍ່ແມ່ພີ່ນ້ອງ ກິນເຂົ້າແລ້ວນີ້. ບໍ່ໄດ້ຮູ້ ມີແດດ ນະ ມັນບໍ່ແດດ ມັນເປັນແນວນັ້ນໄດ໋. ມັນບໍ່ຄືໄດ້ລຸ້ນໃຫຍ່ ເຫັນບໍ່ ລຸ້ນໃຫຍ່ຄືອັນຫຼານຕາອຸ່ນຢູ່ບ້ານຫາ ຫຼານພໍ່ສ່ຽວຫາ ໂອ້ຍ ເຂົາດູດນ້ຳໃສ່ໄຮ່ນາ. ເອີ ແມ່ນ ລຸ້ນໃຫຍ່ນະຫາ ເຂົາຊື້ເທົ່າໃດ ບໍ່ແມ່ນເຂົາຊື້ອັນລາຄາ 20,000 ປາຍບໍ? ຄົບເບິດແລ້ວ 20,000 ປາຍ ຫຼື 30,000 ໝາໃຫຍ່ເດ້ຫະ. ໝາໃຜນັ້ນນະ? ໝາປູ່. ເອີ ເຂົາແກ່ໄມ້ມາໃຫ້ສາວເທືອງເມື່ອວານນີ້ຫະ. ມື້ເຊົ້ານີ້ກໍມາ ບໍ? ເອົາມາບໍ? ຝົນຕົກອາກໆນະ ຫັ້ນ ໄດ້ຍິນສຽງລົດໄຖຕັກໆຄືວ່າ ຮຸນໄດເຂົາເຂົ້າມາບໍ່ໄດ້ ມື້ວານນີ້ເຫັນລົດຮຸນໄດເຂົາມາສົ່ງແມ່ນບໍ່? ບໍ່ ຮຸນໄດຕາສີ ແລ້ວລົດຕາສີ ປະ ເຮົາກໍຍັງບໍ່ໄດ້ເຫັນນະ ບໍ່ ກະດີຄືກັນແຫຼະນີ້ ເອົາມາໃຫ້ມັນຕາຍກ່ອນເນາະ ມັນຊິທັນຕາຍຢູ່ບໍ່ ແມ່ນເຂົາຊິເຮັດແລ້ວບໍ່ນີ້? ບໍ່ແມ່ນ ທິດຊິມານີ້ບອກເພິ່ນຖ້າໃຫ້ດິນແຫ້ງ ດິນແດດນີ້ແຫຼະມານີ້ ຍັງບໍ່ແລ້ວບໍ່? ບໍ່ ຄັນວ່າເພິ່ນນັ້ນກະໄມ້ຕາຍກະດີຄືກັນເນາະ ເພາະວ່າມັນຊິບໍ່ໂຍບບໍ່ແຍບເດ້ ເພາະວ່າໄມ້ດິບນີ້ມັນກະຢາກໂຍບແດ່ໃດ໋ ເຮັດບໍ່ເຮືອນປານາງກະໄດ້ ຢາກໂຍບໄມ້ດິບໄປຊີ້ແຫຼະ ໂຍບແລ້ວກະເຫຼັກກະປູກະຢາກ ໂຍບແລ້ວກະບາດນີ້ມັນກະຮົ່ວແລ້ວບາດນີ້ ແລ້ວບາດນີ້ຄັນໄມ້ດິບນະ ນັ້ນແຫຼະ ໄມ້ດິບແຫຼະ ເຮືອນປ້ານີ້ກະໄດ້ ມັນໂຍບແລ້ວ ເຫຼັກຕະປູມັນກະຍື່ນອອກບາດນີ້ ໄມ້ເປັນຄືກັນເຮືອນແມ່ນາງນີ້ ມັນຕາຍ ມັນອັນນັ້ນບາດນີ້ ເຫຼັກກະປູ ເພິ່ນມາສົ່ງເຮືອນ ອັນນັ້ນ ພໍ່ແມ່ພີ່ນ້ອງ ເຮືອນສາວເທືອງ ບໍ່ ເອົ້າ ເຮືອນຢູ່ໂນນຊັນຫະ ຫຼັງຄາໄປ ຫຼັງຄາໄປ ອ້າວ ບໍ່ ໄປຖ່າຍວ່າຫຼັງຄາເຮືອນ ໄປວ່າຊັ້ນ ບໍ່ ຂາຍແລ້ວກໍຍັງໄປ ຕອນນັ້ນກໍໄປ ໄປ ແມ່ນ ເວົ້າແລ້ວສອງເທື່ອແລ້ວບໍ່ໄປຫະ ສອງເທື່ອແລ້ວ ອ້າວ ມັນເຮັດແນວໃດ ມັນຍົກໄປເລີຍບໍ່? ຈັກເດ ມັນຍົກໄປເລີຍຄືເກົ່າບໍ່ ຫຼືວ່າແນວໃດ? ມັນປີ້ນໄປເທື່ອລະແຜ່ນຫັ້ນນະມາ ໄດ້ ໄປທຳອິດມັນໄປເບິດເລີຍ ໄປເບິດເລີຍ ອັນຍົກແບບໂຍກໄປອັນນີ້ເລີຍ ມັນໄປເບິດແຜງເລີຍ ຊ່າງວ່າ ຢູ່ຫວ່າງວ່າກໍ່ອອກມາມັນເປັນຊົງໂມເດີນນະກະ ມັນເຊາະແຕ່ເຊົ້າກະປັ້ນນີ້ແຫຼະ ລົມພັດເອົາມັນນະເອື້ອຍ ແຕ່ມັນບໍ່ໄປໂຕນັ້ນນະ ແມ່ນ ເຮົາຕື່ນຊະວ່າເຮົາໄປເບິ່ງຫຼັງຄາ ອ້າວ ຢູ່ນີ້ມັນເປັນຫຍັງວະ ຢູ່ວ່າເປັນຕາຢ້ານແທ້ເນາະ ລົມພັດໄປ ເຮືອນຢູ່ໄກໝູ່ບໍ່? ອ້າວ ຢູ່ນອກພຸ້ນແລ້ວ ຢູ່ນອກ ນັ້ນແຫຼະ ແບບນີ້ແຫຼະນີ້ ແບບນີ້ແຫຼະ ມັນໂລ່ງແບບບໍ່ໄດ້ມີໃຜເລີຍໃດ ມີແຕ່ເຮືອນເຂົາໃດ ໄປຕອນນັ້ນນະ ໄປຖຽງຫຼັງໜຶ່ງ ມັນໂລ່ງແບບເຮືອນປ້ານີ້ ແບບເຮືອນປ້ານີ້ຢູ່ຫຼັງດຽວເລີຍ ແລ້ວກໍບໍ່ໄດ້ມີເຮືອນໃຜອີກ ແລ້ວກໍຫຍັບໄປແບບນີ້ ມັນບໍ່ໄດ້ໃກ້ຄືເຮືອນຜູ້ບ້ານເພັດ ສ່ຳເຮືອນເອື້ອຍ ສ່ຳເຮືອນອ້າຍຊູຫັ້ນເດ ມັນກໍຫຍັບໄປແບບນັ້ນອີກ ແມ່ນ ແມ່ນ ມາມັນກໍໄປ ໄປອີກ ຫຼັງຄາມັນກໍໄປ ໄປພ້ອມກັນ ກໍເລີຍວ່າຊິໄດ້ຂຶ້ນ ກໍເລີຍວ່າບໍ່ໄດ້ຂຶ້ນ ຕອນນັ້ນວ່າຊິຂຶ້ນມັນທັນສົງການວ່າເດືອນ ບໍ່ໄດ້ທັນ ຍັງບໍ່ເຄີຍເຫັນ ບໍ່ເຄີຍອັນນັ້ນນະ ບໍ່ເຄີຍເຫັນມັນໄປຈັກເທື່ອ ຂຶ້ນແລ້ວ ຕອນມັນໄປນະມັນຍັງບໍ່ໄດ້ຂຶ້ນ ໄປກ່ອນຫັ້ນບໍ? ໄປກ່ອນ ຂຶ້ນທັນເດືອນ 5 ວ່າພ້ອມສົງການ ເຂົາກໍສາກເຂົາກໍໄດ້ຫຍັງແລ້ວ ປູກະໂຫຼະ ປູກະໂຫຼະ ບໍ່ທັນ ແມ່ໄດ້ເບິ່ງຢູ່ບໍ່ຊ່ອງບໍ່ຈິດນະ? ບໍ່ ປິວເລີຍເດ້ ຊ່ອງລາວນະ ເປັນແນວໃດ? ລາວຖ່າຍເດັກນ້ອຍນີ້ແຫຼະ ເພິ່ນບໍ່ໃຫ້ເດັກນ້ອຍເຂົ້າກ້ອງ ເພິ່ນບໍ່ໃຫ້ເດັກນ້ອຍເຂົ້າກ້ອງ ເຫັນຢູ່ເບິ່ງອັນ ເຫັນຢູ່ເບິ່ງຢູ່ຄືນ ໄປໃສບາດນີ້? ໄປຫາອ້າຍກ່ອນ ຢ້ານເພິ່ນຢູ່ເຮືອນດີ ເອົາ ໄປຫາເລາະເບິ່ງ ໄປຫາອ້າຍນະ ນ້ອງກະແຕໄປຫາອ້າຍ ພໍ່ແມ່ພີ່ນ້ອງພຸ້ນ ໄປເລາະເບິ່ງ ໄປເລາະເບິ່ງ ເລາະເບິ່ງອ້າຍ ອ້າຍຊິຢູ່ເຮືອນບໍ່ ຫຼືແນວໃດ? ເຮັດແນວໃດ ອ້າຍບໍ່ຢູ່ ໄປເລາະຫາ ເຮັດແນວໃດຊະ ແນມຫາອ້າຍບໍ່ເຫັນໃນເຮືອນ ແລ້ວກໍໄປເລາະຫາແລ້ວນ້ອງກໍໄດ້ ເຮັດແນວໃດ ຝົນກໍລົງເມັດອີກແລ້ວ ພໍ່ແມ່ພີ່ນ້ອງພຸ້ນ ຍົບ ຍົບ ຫຍັງ ຂ້ອຍກໍມີຢູ່ນະຫັ້ນ ຫາງເຄືອໜຶ່ງ ຖ້າມັນຊິເປັນໝາກໄດ້ແຫຼະ ຖ້າເບິ່ງ ຝົນຕົກແລ້ວພໍ່ແມ່ພີ່ນ້ອງ ສັ່ນເມືອກໍເດີລະເດີ ມານັ້ນກໍ ພໍ່ແມ່ພີ່ນ້ອງ ຝົນຕົກອີກແລ້ວເນາະ ຈະນາງກໍໄດ້ພຸ້ນ ເບິ່ງແດ່ ຝົນນີ້ບໍ່ໄດ້ຂາດເມັດເລີຍ ງົວກໍຈົນຊິກິນຫຍ້າກໍບໍ່ໄດ້ ອີ່ຕົນຢູ່ພຸ້ນກໍມັນອັນນັ້ນ ມັນປຽກມັນເປື້ອນ ຈະນາງກໍເລີຍເອົາມາໄວ້ຢູ່ເຮືອນພີ້ ໃຄແນ່ມັນແຫ້ງ. ສຳລັບຄລິບນີ້ກໍເນາະ ກໍມາຖາມສາວລີ ພໍ່ແມ່ພີ່ນ້ອງເພິ່ນດີອົກດີໃຈ ເພິ່ນວ່າໄດ້ນຳສ້າງ ສາວນາງກໍມາເຫັນໃນຄລິບ ສາວນາງກໍດີໃຈນຳເພິ່ນ ເພາະວ່າຕອນນັ້ນເພິ່ນກໍເວົ້າໃນຄລິບ ສາວນາງກໍຢາກໄດ້ນຳສ້າງເນາະ ກໍມີທາງບ່າວໂອເພິ່ນ ຜູ້ໃຫຍ່ທາງບ່າວໂອລາວ ມາເຈາະສ້າງໃຫ້ສາວລີ. ໂອ້ຍ ດີອົກດີໃຈ ພໍ່ແມ່ພີ່ນ້ອງ ຂອບອົກຂອບໃຈຜູ້ໃຫຍ່ເພິ່ນເນາະ ສາວນາງກໍໄດ້ ທີ່ທາງສ້າງໃຫ້ນ້ອງເພິ່ນ ໃຫ້ນ້ອງເພິ່ນໄດ້ໃຊ້. ຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ. ຕົວໃດສາວນາງເວົ້າຜິດກໍຂໍໂທດຂໍອະໄພເດີ. ກາບສະບາຍດີ.